ທັກທາຍສະບາຍດີ ມື້ນີ້ຢູ່ກັບບັນຍາກາດຢູ່ແຄມນ້ຳ ແຄມພູ ແຄມຜາແບບນີ້ເດີ້. ເປີດຄລິບມາກະເລີ່ມມາຈາກການລົງລົດມາ ແລ້ວກະຊິພາມາສຳຫຼວດບັນຍາກາດຢູ່ ອັນນີ້ທ່າງາມເດີ້. ຈຸດນີ້ຈະຢູ່ບ້ານນາປາບ້ານເນາະ ຢູ່ເມືອງຄຳເກີດ ແຂວງບໍລິຄຳໄຊ ເຊິ່ງຫ່າງຈາກບ້ານຂ້ອຍມາບໍ່ໄກເນາະ. ອັນນີ້ກໍຈະເປັນບັນຍາກາດຂອງສະຖານທີ່ແຫ່ງນີ້ເດີ້ ຄືມີຄວາມສວຍງາມແຮງ. ນ້ຳນີ້ໂຄດໃສໄດເຢັນເລີຍເຈົ້າເອີຍ. ລົງນ້ຳນີ້ໂຄດໜາວໂຄດເຢັນເລີຍສຳລັບຈຸດນີ້ເນາະ. ຕອນນີ້ກໍເປັນເວີຊັນຟ້າບົດເດີ້ ຟ້າບົດ ຫຼືວ່າຟ້າຄຶ້ມຫັ້ນນະ ເວລາເມກທີ່ວ່າບັງເນາະ ມັນກໍຈະເຫັນເປັນບັນຍາກາດປະມານນີ້ເດີ້. ສີສັນໜ້າຕາຂອງບັນຍາກາດນີ້ໂຄດງາມເລີຍ. ຊິແພນກ້ອງມາໃຫ້ເບິ່ງ. ອັນນີ້ກໍຈະເປັນບັນຍາກາດຕອນທີ່ວ່າຟ້າເປີດ ຫຼືວ່າບໍ່ມີເມກຕາເວັນມາບັງແສງແດດເນາະ. ອັນນີ້ກໍຈະເປັນບັນຍາກາດຂອງທີມງານເຮົາທີ່ວ່າມາກິນເຂົ້າປ່າໃນມື້ນີ້ເນາະ. ມື້ນີ້ກໍຈະມາຫຼາຍໆຄົນເລີຍ. ອັນນີ້ກໍຈະເປັນອ້າຍເຂີຍ ເປັນຫຼານ ແລ້ວກໍນ້ອງສາວເດີ້. ແຕ່ລະຄົນກໍເຮັດເມນູ ລັງສັນເມນູຂອງຕົວເອງຂະໜາດເລີຍ. ອັນນີ້ກໍຈະເປັນບັນຍາກາດຂອງຍາດຕິພີ່ນ້ອງຂອງເຮົາເນາະ ທີ່ວ່າມາຢ້ຽມຢາມ ແລ້ວກໍມາກິນເຂົ້າຢູ່ແຄມນ້ຳແບບນີ້ເດີ້. ອັນນີ້ກໍຖືວ່າເປັນບັນຍາກາດດີຂະໜາດເລີຍ. ຕອນນີ້ກໍກຳລັງຈະລັງສັນເມນູໜຶ່ງເນາະ ເປັນເມນູກັບແກ້ມ. ເມນູນີ້ຄືຊິມີຫຼາຍຄົນມັກຂະໜາດເລີຍ ນັ້ນກໍຄືກ້ອຍປາເນາະ. ອັນນີ້ເປັນປາຊິວເດີ້ ທີ່ວ່າຫາໄດ້ຢູ່ຈາກເຂດນີ້. ປາຊ່ວຍໆກັນເນາະ ເພາະວ່າມັນໂຕນ້ອຍເດ ເດັດຊ່ວຍກັນ ເດັດຫົວໃສ່ກັນ. ກວ່າຊິແລ້ວຂັ້ນຕອນນີ້ຖືວ່າໃຊ້ເວລາດົນເຕີບເນາະ. ກະກິນເບຍໄປນຳ ບັນຍາກາດກະມ່ວນຊື່ນຕາມສະໄຕບ້ານນອກຂອງເຮົາເດີ້. ຫຼັງຈາກນີ້ກະເອົາປາທີ່ວ່າໄດ້ມານີ້ມາຄັນເກືອແບບນີ້ເນາະ ຄັນຄຸກເຄົ້າໃຫ້ມັນ ຄັນໆຈົນໃຫ້ເກັດໃຫ້ຂີ້ມັນອອກຂາວອວກຊວກພຸ້ນແຫຼະ. ກະສຳລັບຂັ້ນຕອນນີ້ກະຈະເຮັດຫຼາຍໆຄັ້ງເນາະ ກວ່າທີ່ຈະສະອາດ ຫຼືວ່າຂາວນີ້ ປະມານນີ້ກໍຖືວ່າໃກ້ຈະໄດ້ແລ້ວເດີ້. ກະຊິຄັນໄປອີກໜ້ອຍໜຶ່ງ ກັບບາດນີ້ຖືວ່າສຳເລັດແລ້ວເນາະ ຂັ້ນຕອນນີ້. ມາຕາມດ້ວຍການເອົາໝາກອກໃສ່ ແລ້ວກະເອົາມົດແດງໃສ່ເນາະ. ໃຜເຫັນບໍ່ ມົດແດງຕາຍຸບໆຫັ້ນ. ບາດນີ້ກໍປ່ອຍໃຫ້ມົດແດງທຳງານໄປ ເຮົາກໍມາຊອຍຜັກເນາະ ຜັກຫອມຜັກຮຽມເຮົານີ້ແຫຼະທີ່ເຮົາກຽມມາ. ມີຜູ້ໃດບໍ່ມັກບັນຍາກາດແບບນີ້ເນາະ ຢູ່ແຄມນ້ຳ ບັນຍາກາດດີໆ ເຮັດກິນ ແນວນີ້ເຂົາເອີ້ນວ່າແຕ່ງກິນສະໄຕແບບບ້ານນອກບ້ານນາເຮົາເນາະ. ເຂດນີ້ກໍຖືວ່າລົມແຮງເດີ້. ພີ່ນ້ອງມາບາດນີ້ນີ້ ເຂົາກໍມັກມາແບບນີ້ຫັ້ນນະ ເຂົາມັກຢູ່ກັບທຳມະຊາດ ຢາກມາກິນເຂົ້າຢູ່ແຄມນ້ຳ ຢາກມາກິນປາກິນປູ. ນີ້ກໍຈະເປັນການກຽມເຄື່ອງທີ່ຈະເອົາມາໃສ່ກ້ອຍຂອງເຮົາເດີ້. ກໍຈະມີຫົວສີໄຄ ຫົວຂ່າ ຫອມຮຽມ ທີ່ວ່າເຮົາກຽມມາແຕ່ເຮືອນແຕ່ຊານເນາະ. ບັນຍາກາດນີ້ບອກເລີຍວ່າໂຄດຄັກເລີຍ. ອັນນີ້ກໍມັກຄືກັນ ໄດ້ແຕ່ງກິນແບບນີ້ຫັ້ນນະ ໄດ້ປ່ຽນບັນຍາກາດຈາກແຕ່ງກິນຢູ່ເຮືອນຄົວແຄບໆ ມາແຕ່ງກິນແບບເວີຊັນເອົາດໍວ່າຊັ້ນ. ອັນນີ້ກໍຈະເປັນໃບຂີ້ຫູດເດີ້ ຂ້ອຍຄືມັກແຮງເນາະ ສຳລັບເຄື່ອງໂຕນີ້ນະ. ເວລາທີ່ວ່າເຮັດແຕ່ເທື່ອນີ້ ເຮັດອີ່ຫຍັງກໍມັກໃສ່ໃບຂີ້ຫູດ. ເຂດນີ້ບອກວ່າລົມແຮງໆ ສັງເກດເບິ່ງໝາກເຜັດຂ້ອຍເມື່ອກີ້ ປາດປຸບນີ້ມັນໄຫຼໜີເລີຍ. ຄັນວ່າຊ່ວງລົມແຮງໆນີ້ ເຮົາຕ້ອງງົດການຊອຍຫອມເນາະ ເຮົາຕ້ອງຫາຈັງຫວະ ຫາຊ່ວງເວລາທີ່ວ່າມັນເໝາະສົມ. ອັນນີ້ກໍຊິເປັນຫອມບົ່ວທີ່ວ່າເຮົາເອົາມາເລີຍ ມີແຕ່ແນວແຊບໆ ແນວທີ່ວ່າຊິໃສ່ອັນກ້ອຍປາຫັ້ນນະ. ຫຼາຍຄົນກໍຄືຊິມັກຄືກັນເນາະ. ບາດນີ້ຊິມາພາເບິ່ງບັນຍາກາດເນາະນີ້. ອັນນີ້ກໍຈະເປັນບ່ອນທີ່ວ່າຂ້ອຍແຕ່ງກິນໃນມື້ນີ້ເດີ້. ມົດກໍເກັ່ງໆ ມັນໄຕ່ຂຶ້ນຂ້ອຍບັກຫຼາຍໂຕໜຶ່ງ. ບາດນີ້ກໍກຽມມາເຮັດຢູ່ເຮັດກິນຕໍ່ເນາະ. ເອົາບັນຍາກາດມາຝາກມາຕ້ອນອີກ. ນີ້ກໍເປັນແປ້ງນົວເດີ້ ເມັດຊາມອີ່ຫຍັງນີ້ ຕາມດ້ວຍການບີບມະນາວໃສ່ເນາະ. ສຳລັບມະນາວນີ້ກໍໃສ່ບໍ່ຫຼາຍເດີ້ ໃສ່ສອງປາດເນາະ ພໍໃຫ້ມັນຫອມໆ ເພາະວ່າໃສ່ໝາກກອກ ແລ້ວກໍໃສ່ມົດແດງເນາະ ຕາມດ້ວຍການໃສ່ປາແດກ ແລ້ວກໍໃສ່ໝາກເຜັດຜົງເດີ້. ສຳລັບໝາກເຜັດນີ້ ທີມງານວ່າຂໍເຜັດໆເດີ້ ມັນຈັ່ງແຊບ ກໍເລີຍຈັດໃຫ້ສ່ຳນີ້ນີ້ ຄືຊິເຜັດສົມໃຈຢູ່ເນາະ ເຕີບໜຶ່ງພຸ້ນແຫຼະ. ບາດນີ້ກໍມາຕາມດ້ວຍເຂົ້າໄໝ້ເດີ້. ສຳລັບເຂົ້າໄໝ້ນີ້ກໍເປັນອີ່ຫຍັງທີ່ວ່າເພີ່ມຄວາມແຊບຄວາມຫອມເຂົ້າໄປອີກເນາະ. ຫຼັງຈາກນີ້ກໍຄົນໆສ່ວນປະສົມທຸກຢ່າງນີ້ໃຫ້ມັນເຂົ້າກັນ. ມາຮອດຂັ້ນຕອນນີ້ຖືວ່າຊິໄດ້ກິນແລ້ວເດີ້ ຫຼືວ່າໃກ້ຈະແລ້ວແລ້ວເນາະ. ຄັນວ່າໃສ່ໝາກເຜັດ ເຂົ້າໄໝ້ ປາແດກແລ້ວແມ່ນໃກ້ແລ້ວແຫຼະ ແຕ່ກໍຍັງບໍ່ທັນແລ້ວເທື່ອເດີ້. ຄົນໄປອີກໜ້ອຍໜຶ່ງກໍໃຫ້ມັນເປື່ອຍ ບໍ່ແມ່ນເນາະ ຄົນໄປຄົນມາມັນຊິເປື່ອຍເລະແຫ້ງ ໂຕນ້ອຍເຂົ້າໄປສັກໄຊ ຕາມດ້ວຍການໃສ່ຫອມໃສ່ຮຽມທີ່ເຮົາຊອຍປະໄວ້. ຈາກນີ້ກໍຈະມາຄົນຕໍ່ອີກໜ້ອຍໜຶ່ງ ຖືວ່າເມນູຂອງເຮົານີ້ແລ້ວແລ້ວເດີ້. ສີສັນໜ້າຕານີ້ຄືເປັນຕາແຊບແຮງເນາະ ບວກກັບບັນຍາກາດແບບນີ້ ໄດ້ມາກິນແບບນີ້ ແກ້ມເບຍມັນກໍເຂົ້າກັນຄັກໆໂລດແລ້ວ. ບາດນີ້ເຖິງເວລາທີ່ວ່າຕັກໃສ່ຈານເນາະ. ອັນນີ້ກໍຈະເປັນຈານບັກໃຫຍ່ ເບິ່ງນີ້ ຕັກນີ້ ໂອ້ໂທ້ ໄດ້ບັກຫຼາຍໆ ສ່ຳຊິກິນ ສ່ຳຊິແກ້ມມື້ນີ້ເນາະ. ນອກຈາກເມນູນີ້ ເຮົາກະຍັງມີຫຼາຍໆເມນູໄດ໋ ດຽວຊິອັດຄລິບໃຫ້ເບິ່ງອີກເນາະ. ມາເດີ ບັດນີ້ມາກິນນຳກັນເດີ ແລ້ວລະເດີ. ສີສັນໜ້າຕາກະເປັນຕາແຊບຢູ່ເນາະ ກ້ອຍປາໃສ່ມົດແດງ.